ສະບາຍດີເນາະ ມື້ນີ້ມາວັດໂພນສະຫວັນເນາະ ມາວຽກຂອງຫຼານ ແຕ່ຊິພາມາເບິ່ງຈຸດໜຶ່ງຢູ່ໃນວັດເນາະ ເພິ່ນສ້າງຂຶ້ນມາເພື່ອໃຫ້ອອກຕົນຍາດໂຍມໄດ້ມາເລາະມາເບິ່ງມາຊົມເນາະ ມັນເປັນແນວໃດນັ້ນ ໄປຕິດຕາມເບິ່ງນຳກັນເນາະ. ຊິມີແຫຼ່ງທ່ອງທ່ຽວນ້ອຍໆທີ່ເພິ່ນສ້າງຂຶ້ນ ຖືວ່າງາມສົມຄວນເລີຍເນາະ. ນີ້ຄືມະນຸດປະດິດຄິດແຕ່ງຂຶ້ນມາ. ມາກັບຫຼານສາວມັນນີ້ຄົນສວຍ. ມື້ນີ້ເພິ່ນເຈັບທ້ອງ ບໍ່ໄດ້ໄປໂຮງຮຽນເນາະ ກໍເລີຍເອົາມານຳ. ເຮົາຊິຍ່າງເຂົ້າໄປເບິ່ງໃນເນາະ. ຂໍອະນຸຍາດເດີ ເຈົ້າທີ່ເຈົ້າທານ ຄູບາອາຈານເດີ ຂໍເຂົ້າມາເບິ່ງ ແລະ ຂໍຖ່າຍຮູບ. ໂອ້ ງາມສົມຄວນເລີຍ ການເຮັດນີ້ ຝີມືບໍ່ໄດ້ທຳມະດາ ການອອກແບບໃນການກໍ່ສ້າງກໍຖືວ່າສົມຄວນ ໃຈເຖິງ. ໃຜຢາກໄດ້ສວນງາມໆ ມີນ້ຳໂຕຕາດຢູ່ເຮືອນເນາະ ຢູ່ໜ້າບ້ານ ຢູ່ໜ້າເຮືອນ ກໍເບິ່ງເອົາເດີ ມາເຮັດ ມາປະດິດຄິດແຕ່ງຂຶ້ນໃນເຮືອນໃນຊານເຮົານີ້ ງາມແທ້ໆໃດ໋. ຊິລົງພາບໃຫ້ເບິ່ງ ເພື່ອໃຫ້ເກັບກຳໄດ້ ນ້ຳໂຕຕາດ. ລຸງກໍມີປາ ປາ. ສວຍ. ລອບໆ ມີປ່າໄມ້ປົກຄຸມຊຸ່ມເຢັນເນາະ. ນີ້ ມອງໄປທາງໜ້າເນາະ ເຮົາກໍຊິເຫັນອຸໂບສົດໂຮງທຳ. ຄິດຍາວແດ່ໜ້ອຍໜຶ່ງກໍຢ່າດອກ. ຊາເບິ່ງ ຊິພາໄປເບິ່ງນາງເອກ ມາໃຫ້ໄດ້ແບບ ມາໃຫ້ເອົາແບບ. ໃຜບໍ່ທັນເຫັນ ໃຜບໍ່ທັນອັນນັ້ນ ສົນໃຈຢາກເອົາໄປກໍ່ສ້າງ ກໍມາເບິ່ງຄືນອີກ ຢູ່ວັດໂພນສະຫວັນ ສະຫວັນນະເຂດ. ເພິ່ນວາງດອກໄມ້ດອກຕອກ ກໍຖືວ່າງາມເນາະ. ລຽວໄປທາງນີ້ ເກັບພາບໄວ້ເບິ່ງ. ໂອ້ຍ ເປັນຕາມານັ່ງຫຼິ້ນແທ້ໆເລີຍ. ມີຕັ້ງໃຫ້ນັ່ງ. ມາເບິ່ງໄປເບິ່ງຊິ ເປັນໃດ ງາມບໍ່ເພື່ອນໆ? ຄັນສົນໃຈຢາກເບິ່ງກໍມາເບິ່ງເດີ ບໍ່ໄດ້ແບບໄດ້ຫຍັງ. ຕາມຂ້ອຍຄິດວ່າງາມແລ້ວກໍຄັກເນາະ ຊິເອົາແບບມາເຮັດໄວ້ຢູ່ເຮືອນ. ອ້າວ ການນຳສະເໜີເນາະ ຄລິບຈຸດໜຶ່ງທີ່ສວຍງາມຢູ່ໃນວັດໂພນສະຫວັນ ເອົາມາຮອດນີ້ກະຈົບແລ້ວເນາະ. ຜູ້ໃດຢາກເຫັນ ຜູ້ໃດຢາກເບິ່ງກໍມາເບິ່ງຕາມທີຫຼັງເດີ. ຂໍຂອບໃຈຫຼາຍໆທີ່ຮັບຊົມ.